ຄົນດີຈັ່ງໃດຕ້ອງຢູ່ໃນຄອບ. ຄົນດີ, ຄົນທີ່ພັດທະນາຕົວເອງຢ່າງສົມບູນແບບນັ້ນ ຕ້ອງມີຂອບເຂດ. ຂອບເຂດໃນທີ່ນີ້ກໍຄືວ່າ ມີລະບຽບວິໄນ, ມີແບບແຜນໃນການດຳເນີນຊີວິດ, ບໍ່ວ່າທາງດ້ານສັງຄົມສ່ວນລວມກໍດີ. ຄົນດີນັ້ນຕ້ອງມັກເຄົາລົບລະບຽບກົດໝາຍ, ເຄົາລົບກົດຈະລາຈອນ, ເຄົາລົບກົດກະຕິກາບ້ານເມືອງຢູ່ສະໝ່ຳສະເໝີ ແລະ ນັບຖືການຈັດຕັ້ງ. ພະພຸດທະຮູບອົງດີໆນ້ອຍໆນັ້ນ ຄົນສ່ວນຫຼາຍມັກໃສ່ຂອບ ແລະ ຄົນດີກໍເຊັ່ນດຽວກັນ. ຄົນດີກໍຕ້ອງມີຂອບ. ເຮົາຈະເຫັນວ່າບໍ່ວ່າເປັນນັກຮຽນນັກສຶກສາ, ປັນຍາຊົນ, ລັດຖະການ, ທະຫານ, ຕຳຫຼວດກໍດີ, ພະສົງສາມະເນນກໍດີ, ຢູ່ໃນຂອບເຂດ, ມີລະບຽບວິໄນ ຈຶ່ງເປັນຄົນດີ. ຖ້າວ່າຄົນທີ່ບໍ່ມີຂອບເຂດ, ຄົນທີ່ບໍ່ມີຂອບ, ຄືຈະເຫັນວ່າພະທີ່ບໍ່ມີມູນຄ່າສູງ ຫຼື ພະທີ່ຕົກຕ່ຳ, ເຂົາຈະບໍ່ມັກໃສ່ຂອບ, ຈະວາງໄປທົ່ວໄປ. ຫຼືວ່າຄົນທີ່ບໍ່ດີກໍດີ ຈະຢູ່ນອກຂອບສະໝ່ຳສະເໝີ ຫຼືວ່າອາດຈະເຂົາຈັບໄປໃສ່ຂອບ. ດັ່ງນັ້ນ ຈະວ່າເຮົາພິຈາລະນາວ່າຄົນດີ, ຄົນທີ່ດີແລ້ວນັ້ນ ຄືຢູ່ໃນຂອບ, ມີລະບຽບ, ມີວິໄນ, ມີແຜນ ແລະ ເຄົາລົບກົດໝາຍບ້ານເມືອງ, ເຄົາລົບກົດຈະລາຈອນ ແລະ ເຄົາລົບສິດທິຊຶ່ງກັນແລະກັນ. ດັ່ງນັ້ນ ຄົນດີຕ້ອງຢູ່ໃນຂອບ.